ອ້ຍ ສາທຸແລ້ວຊັ້ນເນາະ ພໍໄດ້ຊ່ອຍແລ້ວເນາະ ດີໃຈນຳ ດີໃຈນຳ ເຮົາກໍໄດ້ ໃຄຢູ່ຊະ ທັງພໍ່ຊ່າງລາວເອົານຳເທົ່າໃດນີ້? ຕົວນີ້ບໍ່ຮູ້. ຮະ? ອັນນີ້ບໍ່ຮູ້. ຍັງບໍ່ຮູ້. ພໍດີແລ້ວ ຢູ່ໃກ້ກັນ. ບໍ່ຢາກດັງໄຟນີ້ກະມານີ້ກໍໄດ້ ເນາະ. ໂດຍ ຄືຢູ່ເດ້ເຮີ້ຍ ເພິ່ນຊິຍາກຫຍັງ? ຢ້ານວ່າ ໂອ້ຍ ເຮືອນງາມ ຢ້ານເຮືອນມັນແຫຼມດຳ. ບໍ່ຍາກຕຸ້ຍ ໃຊ້ລ້ານຫຼັງນະກວ້າງຢູ່ບໍ່? ກວ້າງຢູ່. ເຮົາກໍເຄຍພື້ນທີ່ແລ້ວກໍເຮັດປຸກກະເທີບອອກໄປພຸ້ນໜ້ອຍໜຶ່ງ ໄດ້ໂລດແຫຼະ. ບໍ່ໄດ້ໄປບໍ່ໄດ້ໄລ່ນະລູກເອີຍ ຍັງເປັນໜີ້ເຂົາເດນີ້ ໜີ້ເຂົ້າສານ. ໜີ້ເຂົ້າສານ. ຍັງ 350,000 ທອງໄດ້ 300,000 650,000 ໄດ້ໝົດ. ເປັນໜີ້ເຂົ້າສານແບບໃດ? ໄປເອົາເຂົ້າເພິ່ນມາກິນກ່ອນຊິບໍ່? ມີເທົ່າໃດກໍທອງ. ວັບ ເປັນຈັ່ງໃດເຈົ້າ ຈື່ບໍ່ບາດນີ້? ເອົາໄມ້ ທ່ຽວເລີນລາວຫຼາຍໂພດ ລາວເອົາໄມ້ຂັ້ນໄວ້ແຫຼະ. ໂອ້ຍ ພີ່ນ້ອງເອີຍເນາະ ເອົາ ກະພໍດີພີ່ນ້ອງ ທາງບ່າວໂຕນກໍໄດ້ຂຶ້ນມາບ້ານດົງບັກຢາງເນາະ ແວະມາຫາທາງພໍ່ຕູ້ບຸນມີກ່ອນ. ໃນລະຫວ່າງເດີນທາງເຂົ້າມານີ້ກະ ລາວກະສົງໄສທ່ຽວເຂົ້າໄປເລິກນັ້ນແຫຼະເນາະ ໄມ້ຂັ້ນໄວ້ລາວກໍໄດ້. ໂອ້ຍເນາະ ກໍປົກກະຕິແລ້ວພີ່ນ້ອງເອີຍ ຄືເວົ້າຫັ້ນແຫຼະ. ເອົາ ກ່ອນອື່ນກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີເບິດສູ່ຄູ່ສູ່ຄົນເນາະ. ພົບເຈີກັນກັບບ່າວໂຕນໃນຄລິບນີ້ ກະຊ່ວງແລງໆເນາະ ກະມາຮອດຈອດເຖິງ ກະພໍດີ ຄືຈັ່ງວ່າເຫັນອັນເທພື້ນເທຫຍັງວ່າຊັ້ນ ສົງໄສແລ້ວຮຽບຮ້ອຍແຫຼະ ຕາມເບິ່ງ. ມາກັບອາຈານສອງຄົນມື້ນີ້ພີ່ນ້ອງເອີຍ ກັບອາຈານລາວເຮົາເນາະ ປຽກເປຍໄດ້ທັງນັ້ນກໍໄດ້. ຂາດອີກແລ້ວບໍ່? ມື້ວານນີ້ຂາດໄປໂຕໜຶ່ງເລີຍ. ຮະ? ມື້ນີ້ກໍຊິຂາດອີກຢູ່. ບໍ່ໄຫວຕິເອີຍ. ແຕ່ເສື້ອກັບຝົນ. ສະບາຍດີອາຈານ. ມັນນັ້ນ ໃຄແນ່ ມັນບາງເດ້ ມັນບໍ່ໄດ້ໜາປານໃດ. ມັນຂາດ ມັນມັກຂາດໝ່ອງກໍເຂົາເຈົ້າຢຽບນີ້ ລອຍຕໍ່ເດ້ເນາະ. ແມ່ນ. ເຈົ້າຄືດີແທ້. ໂອ້ຍ ບໍ່ໄດ້ຕ່າງກັນນະອາຈານເອີຍ. ຮະ? ຂາດແລ້ວ ຂາດແລ້ວ. ມາວານນີ້ກໍຍັງບໍ່ທັນໄດ້ນັ້ນ ຂາດແລ້ວມື້ນີ້ນັ້ນ. ເວົ້າຢູ່ ຢ່າຟ້າວຊົມ ຢ່າຟ້າວຍ້ອງເພິ່ນຫຼາຍ. ມັນຊິ ໃກ້ແລ້ວ ບໍ່ແມ່ນຂີ້ແຮ່. ຮະ? ແຕ່ບໍ່ ວ່າໃນຂອງຂ້ອຍຂີ້ແຮ່ໝ່ອງນີ້ນີ້ປຽກເບິດ. ແຕ່ບໍ່ແມ່ນນັ້ນຂາດຕົງຂີ້ແຮ່ ມັນຊິຂາດແຕ່ຕົວລຸ່ມມັນແລ້ວຂອງຂ້ອຍນັ້ນນະ. ທີ່ນີ້ກໍຕົກລັດທາງ. ເປັນຊ່ວງເປັນໄລຍະເດ້ພີ່ນ້ອງເອີຍເນາະ ມາແລ້ວກໍໝ່ອງຕົກໝ່ອງບໍ່ຫັ້ນນະ. ແຕ່ມັນກໍຍັງດີກວ່າມື້ວານນີ້ຢູ່. ມື້ວານນີ້ຕົກອີ່ຫຼີໂລ. ມື້ວານນີ້ສຸດອີ່ຫຼີມື້ວານນີ້ ປາດໂທ້ວ່າ ເອົາຈົນແບບນ້ຳໄຫຼລິນໄຫຼຫຍ້າ. ຂ້ອຍເມືອວານນີ້ຂ້ອຍຍັງໄດ້ປາດຸກວະ. ຢູ່ໃສ? ອ້າວ ທາງເຂົ້າບ້ານນະ. ວ່າ ຕາລົດຂ້ອຍຊ່ອງກໍຍັງໄດ້ມື້ວານນີ້. ໂອ້ຍ ລວຍໄປຕິ. ໂອ້ຍ ຄັກແນ່ນີ້ຫວາເນາະ. ໂຕບັກໃຫຍ່ບໍ່? ປາດຸກໃຫຍ່ເຕີບເດ້ເຮີ້ຍ. ໃຫຍ່ເຕີບກວ່າຢູ່ເຂົ້າລົດນີ້. ໂອ້ ກວ່າຢູ່. ຄັກກະດີນີ້ຫວາ. ປີ້ງເລີຍຕິ. ຊ່ຳເພິ່ນໄປຫາກ້ານມື້ຄືນນັ້ນ ຊ່ຳຊິເອົາປານັ້ນນະ ຝົນຕົກມັນລົງເດ້. ເອົ້າ ກໍຊິວ່ານັ້ນນະ ລົງແລ້ວມັນຝົນແຮງເດ້. ໂດຍ ເອົາ ພີ່ນ້ອງເອີຍ ເອີຍ ຕື່ນແລ້ວ ໂອ້ ຕົກໃຈເບິດ. ໂອ້ຍ ນຶກວ່າບົ້ງຕົກລົງມາໃສ່ສະດອກ ພີ່ນ້ອງເອີຍ ແທ້ໃບໄມ້ຫຼົ່ນ. ໄປສາດອາຈານ ດຽວໄປ ໂດຍໆ ຢ້ຽມຢາມທາງອັນພໍ່ຕູ້ບຸນມີກ່ອນຈັກໜ້ອຍໜຶ່ງ. ດຽວຊິບໍ່ທັນອີກເດ້ ມື້ວານນີ້ກະມາລົດບໍ່ພໍ້ເພິ່ນ ມື້ວານນີ້ກໍໄດ້ເນາະ. ນີ້ກໍຍັງບໍ່ພໍ້ອີກຢູ່ນີ້ ຈັບລົດເຂັນນີ້ຊິເມືອແລ້ວປະຈັກ. ສະບາຍດີ ສະບາຍດີຕູ້ ສະບາຍດີ. ແລ້ວລະບໍ່ ຈັ່ງເກັບລົດຂອກລົດເຂັນນີ້? ວ່າຈະກັບເມືອເລີຍ. ຊິເມືອແຫຼະ? ໂດຍ. ອອກນາພຸ້ນບໍ່? ໂດຍ. ໂອ້ ຮຽບຮ້ອຍ. ຮຽບຮ້ ຕາຍ ໄວອີ່ຫຼີຊະນີ້ເນາະ ເກືອບບໍ່ທັນ ເກືອບບໍ່ທັນ. ລາດແຕ່ເຊົ້າພຸ້ນບໍ່? ແຕ່ເຊົ້າ. ເນາະ ໃສພາໄປເບິ່ງແດ່ກວ່າໄປ ມັນເປັນແນວໃດນັ້ນ? ມີແຕ່ນີ້ໄປຈົກເອົາຫີນ ມີແຕ່ນີ້ໄປແກ່ຫີນຢູ່ພຸ້ນ. ນີ້ນະ ນີ້ນະ. ຫີນມັນບໍ່ພໍບໍ່? ໂດຍ. ເດ້ ພີ່ນ້ອງເອີຍ ໃຫ້ຊ່າງລະເມືອແລ້ວ ເມືອແລ້ວເນາະ. ນີ້ແລ້ວກໍເມືອແລ້ວ ແລ້ວກໍນີ້ມ້າງນີ້ຕິ. ເອົ້າ ມີຫຍັງມ້າງຫຍັງອັນນີ້? ຂີ້ຕະໄພບໍ່? ຂີ້ຕະໄພ. ໂອ້ ຊຸມນຸມຫຍັງເດ້ ຕັ້ງວົງບໍ່? ສຳບາຍດີເດີທາງນັ້ນເດີ. ໂອ້ຍເນາະ ເພິ່ນວ່ານີ້ນະ ຊິຂາຍເຄື່ອງນີ້ລະ. ແມ່ນບໍ່? ເວົ້າອີ່ຫຼີນະ ໃຜຊິຂາຍນະ? ນີ້ແຫຼະຂາຍວ່າ ສາວຈ້ອຍ. ບໍ່ ໃຫ້ພໍ່ກັບແມ່ຂາຍ ພໍ່ກັບແມ່ຂາຍ. ຢ້ານແມ່ບໍ່ຈັກເງິນ ຢ້ານບໍ່ຈັກທອນບໍ່? ຫ້ວຍ ເວົ້າຊັ້ນກວ່າເຄີຍເຫັນວ່າກັນເນາະ ທຶນຫາຍກຳໄລຫົດໂລດແຫຼະ ຄຳເວົ້າແນວນັ້ນ. ຊິໃຊ່ແລ້ວ ຊິມານັ່ງ. ກໍເໝາະຢູ່ໄດ໋ເນາະ ແດດຮຽບຮ້ອຍບາດນີ້ເນາະ. ຫາກະແລ້ວໄປມື້ໜຶ່ງນີ້ນະ ອັນນີ້ບໍ່? ກໍແລ້ວນີ້ ຢູ່ພຸ້ນມັນແຫ້ງແລ້ວຢູ່ໃນ ແຫ້ງແລ້ວບໍ່ຢູ່ໃນນະ? ຍັງເຫຼືອຕົວນອກນີ້ເນາະ. ເມື່ອວານ ເປັດກໍມາຈອບຢູ່ ຫາກະໄລ່ເປັດອອກ. ຮະ? ເປັດມາຈອບນີ້ແຫຼະ. ມາຈອບຫຍັງຫັ້ນນະ? ຈອບເປັດແລ້ວ ມັນຊິຂຶ້ນອຽບ ມັນຊິໄປຝາກຮອຍຕີນໄວ້ຊິບໍ່? ໂດຍ. ໂອ້ຍ ໄດ້ເຮັດໃໝ່ແລ້ວນີ້ ອັນນີ້ນະ. ກັນງົວໄວ້ ງົວເຂົານີ້ ແມງມຸຍຫັ້ນ ເຂົາເຮັດໃໝ່ເດ້ນີ້. ມີແຕ່ຮອຍງົວນີ້ເລິກໆ ເພາະວ່າມັນກໍຊິເຂົ້າມາຊົນຝົນນັ້ນແຫຼະເນາະ. ໂດຍ ມັນຊິເຂົ້າມາຊົນຝົນນັ້ນແຫຼະ ກໍເອົາໄມ້ຂັ້ນໄວ້ຊີ້ແລ້ວ ເພາະວ່າມັນກໍ ຖ້າມັນແຫ້ງເລີຍໄຄດອກ ໃຫ້ມັນ ແມ່ນ ແຕ່ກໍໝັ້ງ ໝັ້ງແດ່ແລ້ວລະວ່າ. ເດ້ ເລີ່ມໝັ້ງແດ່ແລ້ວ. ເບິ່ງ ເມື່ອເບິ່ງຊ່າງໝວກຢູ່ນີ້ຍັງ ທາງນອກ ທາງນອກມັນຝົນມັນຊຶມແດ່ເນາະ. ຫາກະເທແລ້ວທາງນອກ ບໍ່? ສອງຊຸດພຸ້ນບໍ່ນີ້ນະ? ເທສອງລອບພຸ້ນນະ. ຊຸດດຽວແລ້ວ ແຕ່ລອບໃຫ້ມັນອັ່ງຢູ່ນອກ. ຂ້ອຍຢ້ານນ້ຳມັນເຈາະຄືເຮືອນຂ້ອຍ ກໍເລີຍໃຫ້ເຮັດຈັ່ງຊີ້. ເຮືອນເຈົ້າມັນເປັນແນວໃດ? ນ້ຳເຈາະ ຈົກຍັງໄດ້ ນ້ຳເຈາະເຂົ້າໄປໃນ. ໂດຍ. ເວົ້າໄປແຫຼະ ຢູ່ໝ່ອງໃດເຮີ້ຍ? ທາງຫຼັງ. ແບບວ່າມັນ ອັນເຮົາເຮັດເປັນສີ່ຫຼ່ຽມແຫຼະ ມັນອັນນັ້ນບໍ່ ດິນມັນຊຸດລົງຊິບໍ່? ນ້ຳໄຫຼເຊາະລົງບໍ່? ນ້ຳມັນເຈາະແລ້ວມັນເປັນຮູເຂົ້າໄປໃນ ນ້ຳເຈາະຄູ່ມື້ຄູ່ມື້. ເວົ້າໄປແລ້ວບາດນີ້. ໂອ້ຍເນາະ ເທຮອບຢູ່ ບໍ່? ປູນປະມານສອງສອບກໍພໍລະ ໃຫ້ແດດກ່ອນ ໃຫ້ມັນແດດກ່ອນບໍ່? ດ້ານຫຼັງຫັ້ນເນາະ. ບໍ່ຍາກດອກ. ແມ່ນບໍ່? ໄດ້ ຮ້ອຍ ດຽວຊິຖ້າເບິ່ງ ຄຳເວົ້າຈັ່ງຊັ້ນ. ຮ້ອຍແລ້ວ ບັນໄດກໍເທເອງ ທາງໜ້າທາງຫຼັງ. ແມ່ນບໍ່? ໂດຍ. ເຂົາຫຼິ້ນສົງການ ເຮົາຫຼິ້ນປຸດ. ຄັກແນ່ອີ່ຫຼີຊັ້ນ. ເຈົ້າບໍ່ເທນີ້? ບໍ່ ບໍ່ຊ່າງ. ຄືບ່ອນເອົາລູກສາວນີ້ເປັນຊ່າງ. ຄັນວ່າງົບບໍ່ມີເທພື້ນ ເຮົາກໍເທເອງໄດ້. ພື້ນນີ້ ເວົ້າງ່າຍໆ ກໍໄວ້ຍາມສຸກເສີນວ່າຊັ້ນຊະ. ໂດຍ. ມັນຄັບຂັນມາແລ້ວຄ່ອຍແກ້. ເທບັນໄດກໍໂອເຄຢູ່. ດີແລ້ວ ດີແລ້ວ. ໂອ້ຍ ກໍວ່າເປັນເບິດກໍໄດ້ເນາະ. ແກ້ໄຂໄດ້ຢູ່. ອັນນີ້ມ້າງຂີ້ຕະໄພບໍ່ນີ້ນະ? ມ້າງເມື່ອກີ້ນີ້. ແລ້ວຕົວນີ້ກໍຕໍ່ຕົວນີ້. ແລ້ວຊິເອົາໄປໃຊ້ເຮັດແນວໃດບາດນີ້ນະ? ໂອ້ ນຳເກົ່າ ເຮັດໃໝ່ ເຮັດໃໝ່ບໍ່ຕົວນີ້ນະ? ໄຟໃໝ່ເນາະ ໄຟໃໝ່ເນາະ. ໂອ້ຍ ຊິຕໍ່ໃສບາດນີ້ນະ? ຕໍ່ໃຫ້ຮອດປະຕູນີ້ແລ້ວ ໃນປະຕູນີ້ເດ້. ອັນນັ້ນ ອັນເຮັດອອກໄປຊົງໃດ ອອກມາແນວເກົ່ານີ້ບໍ່ ຫຼືວ່າແບບໃດ? ເກົ່າຫັ້ນແຫຼະ ມັນພັງໝົດລະ ສັງກະສີເພິ່ນ. ສັງກະສີກັບໄມ້ມັນພັງໝົດ. ຂີ້ຕະໄພໃຜຕົວນີ້ນະ? ຂອງເຈົ້າບໍ່? ຂອງແມ່ຕູ້ ຂອງແມ່ຕູ້ ແມ່ຕູ້ນີ້. ອໍ ຂອງແມ່ຕູ້ເຮືອນນີ້. ໂດຍ ຊິເຮັດໃຫ້ເພິ່ນໃໝ່ ຊິເຮັດໃຫ້ເພິ່ນໃໝ່. ເຈົ້າບໍ່ມີບ່ອນນັ່ງບ່ອນເບິ່ງ ເນາະ ມັນ ຈຸໄຟດັງໄຟເປັນນີ້ປຽກ. ປຽກ ເປັນຕາມັນ ມັນປຽກ ມັນສັງກະສີມັນຊອດ ມັນຂາດເບິດແຫຼະ. ໂດຍ. ມີງົບເຂົ້າມາບໍ່? ງົບທາງ ບ່າວໄລ. ໂອ້ ໂອ້ຍ ສາທຸແລ້ວຊັ້ນເນາະ. ພໍໄດ້ຊ່ອຍແລ້ວເນາະ. ດີໃຈນຳ ດີໃຈນຳ ເຮົາກໍໄດ້. ໃຄຢູ່ຊະ ທັງພໍ່ຊ່າງລາວເອົານຳເທົ່າໃດນີ້? ຕົວນີ້ບໍ່ຮູ້. ຮະ? ອັນນີ້ບໍ່ຮູ້. ຍັງບໍ່ຮູ້. ຖາມແມ່ຕູ້ພຸ້ນນະ. ບໍ່ຕູ້ ພຸ້ນແມ່ຕູ້ ແມ່ຕູ້ຕົວນັ້ນ. ເອົາແມ່ຕູ້ພຸ້ນບໍ່? ໂອ້ຍ ມັນຫຼາຍແມ່ຕູ້ກູກະດຽວເນາະ. ແມ່ຕູ້ຕົວນັ້ນລະ ເຮືອນແມ່ຕູ້ຕົວນີ້ກໍຕູ້ພຸ້ນລະ. ໂອ້ຍເນາະ ກະໃຄຢູ່ດອກພີ່ນ້ອງ ກະຄືເວົ້າຫັ້ນແຫຼະເນາະ. ໄມ້ຕອກຂອກຕາ ສັງກະສອກສັງກະສີລາວ ຂາດໝຸ່ນເບິດແຫຼະ. ພໍດີແລ້ວ ຢູ່ໃກ້ກັນ. ບໍ່ຢາກດັງໄຟນີ້ກະມານີ້ກະໄດ້ ເນາະ. ໂດຍ ຄືຢູ່ເດ້ເຮີ້ຍ ເພິ່ນຊິຍາກຫຍັງ. ຢ້ານວ່າ ໂອ້ຍ ເຮືອນງາມ ຢ້ານເຮືອນມັນແຫຼມດຳ. ບໍ່ຍາກຕຸ້ຍ ໃຊ້ລ້ານຫຼັງນະກວ້າງຢູ່ບໍ່? ກວ້າງຢູ່. ເຮົາກໍເຄຍພື້ນທີ່ ແລ້ວກໍເຮັດປຸກກະເທີບອອກໄປພຸ້ນໜ້ອຍໜຶ່ງ ໄດ້ໂລດແຫຼະ. ຢ້ານມັນໄດ້ແຄ່ນີ້ ບໍ່ໄດ້ຕໍ່ເລີຍ ຢ້ານມັນໄດ້ເທົ່ານີ້ກໍ ໄດ້ ມັນຢ້ານມັນໄດ້ເທົ່ານີ້ ແລະເກັບເອົາສັງກະສີປະຕູຕົວເກົ່າຫັ້ນແຫຼະ. ນີ້ແຫຼະນີ້ ໄດ້ຢູ່ເດ້ນີ້. ແມ່ຕູ້ໃຫ້ເນາະ. ຢ້ານປະຕູບໍ່ໃຫ້ຫັ້ນ. ຢ້ານເພິ່ນໝົກແພງໄວ້. ເຮົາ ກໍແພງຢູ່ເກົ່າໆນີ້. ເຈົ້າກໍມີວິທີຢູ່ລະຫວາ. ລອຍເອົາ. ບໍ່ລອຍແລ້ວ ລົມໃຫ້ມັນເປັນໄດ້ເນາະ. ເອົາວ່າຊິຢືມນີ້ໃຫ້ ລົມເອົາຫັ້ນແຫຼະ ວ່າອ້ອຍເອົາຫັ້ນແຫຼະເວາະ. ບັດຍາມ ແຕ່ກະເບິ່ງຈັງຫວະເດ້ຕູ້ເອີຍ ລົມນີ້ໃຫ້ເພິ່ນກິນເຂົ້າກິນນ້ຳອີ່ມກ່ອນ ໃຫ້ມີເຫື່ອມີແຮງ ແລ້ວກະໃຈເຢັນ ແລ້ວກະນັ່ງຄຸຍບາດນີ້. ໄປເວົ້າຍາມເພິ່ນຫິວເຂົ້ານີ້ບໍ່ໄດ້ໄດ້. ມານັ່ງພຸ້ນບໍ່? ໄມ້ຖືກຝົນ ເນາະ. ແອັກຈະມໍເລ່ນີ້ຮຽບຮ້ອຍແລ້ວເນາະ. ມານັ່ງພຸ້ນນະ. ໂດຍ ໂອ້ຍ ກັບເຂົ້າເຮົາຊື້ໄວ້ຢູ່ໃນຕະກ້າລົດພຸ້ນນະ. ລະວັງມາຫັ້ນແຫຼະ. ໄປຊັ້ນ ໄປນັ່ງຢູ່ພຸ້ນແຫຼະເນາະ. ໄປ ດຽວໄປເອົາກັບເຂົ້າໃຫ້ກ່ອນ. ພໍໄດ້ຢາກໄດ້ກິນ ພີ່ນ້ອງເອີຍ ຊື້ມາຕ້ອນທັງສາວຈ້ອຍ ທັງພໍ່ຕູ້ບຸນມີເນາະ. ໄປເອົາມາກ່ອນ ຢ້ານໝາກິນແລ້ວ. ຮຽບຮ້ອຍພີ່ນ້ອງເອີຍ. ໂອ້ ຖືວ່າໄດ້ຂ່າວດີເຂົ້າມາໄດ້ ທາງແມ່ຕູ້ນີ້ກໍໄດ້ເນາະ. ເຮັດກະເທີບວ່າຊັ້ນ. ຕໍ່ຕົວນີ້ໃຫ້ລາວໄດ້ບໍ່ ຫຼືວ່າຈັ່ງໃດ? ພໍໄດ້ນັ່ງຫຼິ້ນນີ້ເນາະ. ໃຊ້ສັງກະສີບໍ່ກີ່ແຜ່ນເດ້ນີ້. ເອົາກັບເຂົ້າກ່ອນພີ່ນ້ອງເອີຍເນາະ. ບ່າວຕູນຜູ້ທີ່ຊື້ປາ ແລ້ວກໍກັບອັນນີ້ພີ່ນ້ອງເອີຍ ນີ້ ແໜມນຳແດ່ເນາະ. ບ່າວຕູນຊື້ປາເປື້ອນພີ່ນ້ອງ ບໍ່ວ່າຢູ່ທາງໃດ ໂອ້ຍ ຟ້າຝົນ ແຕ່ກໍເລີ່ມແລ້ວລະ. ມື້ວານນີ້ກໍຖືວ່າໜັກສຸດຍອດຢູ່. ມາມື້ນີ້ເລີ່ມເປັນຊ່ວງເປັນໄລຍະແລ້ວ. ມື້ອື່ນນີ້ອາດຈະຕົກຢູ່ ແຕ່ວ່າມັນຄົງຊິເບົາບາງລົງຫັ້ນນະ. ໄປມາລຳບາກພີ່ນ້ອງເອີຍ. ມື້ເຊົ້ານີ້ໄປສົ່ງນ້ອງຕີໜຶ່ງເພິ່ນໄປຮຽນກະປຽກປະເດດເປດປາດ. ເອົາແທ້ເອົາວ່າ. ໃສຢູ່ຫຼັກແຫຼນນັ້ນໝ່ອງໃດຕູ້? ຢູ່ໝ່ອງເຮົາຢືນນີ້ບໍ່? ອັນນີ້ບໍ່? ຫຼັກແຫຼນນີ້ບໍ່? ແລ້ວກໍຍາວໄປທາງໃດ? ມາກະທາງລຳນີ້ບໍ່? ສັດໃສ່ກົກໝາກກະທິນນັ້ນບໍ່? ພໍໄດ້ຢູ່ດອກວ່າ ໝ່ອງເຮັດອັນກະທົງກະເທີບນະ ເຮັດເຮືອນໄຟນະ ໄດ້ຢູ່ບໍ່? ໄດ້ນະ ຄັນເຮັດເປັນ ນີ້ ຮັດດິນໂມເລີຍນັ້ນນະ. ຮະ? ຕາໄປນີ້ກໍ ມີເທົ່ານັ້ນ ມື ທາງນີ້ບໍ່ໄດ້ ທາງດິນເຂົາ ດິນເຂົາເຈົ້າບໍ່? ຕາຈົນພຸ້ນລະ ທາງຫົວພຸ້ນລະ ພຸ້ນລະ ພຸ້ນທາງເກົ່າຫັ້ນນະ ເຮັດພຸ້ນ. ບໍ່ຊັ້ນກໍຂ້າງທາງນັ້ນເນາະ ຂ້າງພຸ້ນເນາະ. ພໍໄດ້ບ່ອນໜຶ້ງເຂົ້າໜຶ້ງນ້ຳ ຢູ່ນີ້ກໍໄວ້ໝ່ອງຫຼັບໝ່ອງນອນເນາະ. ໂດຍ. ຊິໄດ້ໄປປະຫຼານອີກແລ້ວເຈົ້າກະ. ບໍ່ໄດ້ປະແລ້ວບັດນີ້ ບໍ່ໄດ້ປະ ບໍ່ໄດ້ຖິ້ມແລ້ວ ເຮັດເບິ່ງແຍງນຳກັນນັ້ນແຫຼະ. ໄປບໍ່ມີໃຜເອົາ ຫຼານໄປຫາປູກ ຫາໄຜເອົາ. ບໍ່ ເຈົ້າຊິເຂົ້າມານອນປະຫຼານເຈົ້າຫັ້ນໄດ໋ ເຈົ້າຊິປົບປະໄດ້ນະ. ເອົ້າ ບໍ່ຈັກລະ ຫຼານຢູ່ໂຄກພຸ້ນ ຫຼານຢູ່ໂຄກພຸ້ນ. ເອົ້າ ໃຫ້ມັນນອນຢູ່ພຸ້ນກ່ອນ ໃຫ້ມັນປະນອນທາງນັ້ນກ່ອນ. ມັນມີເຍອະໝູ່ນອນຢູ່ພຸ້ນ ມີເຍອະທາງພຸ້ນ ມີຢູ່ສອງຄອບຄົວພຸ້ນ. ບໍ່ ໂດຍ ມີມັນກໍບໍ່ຄັກປານໃດແຫຼະ. ຢູ່ຕິດກັນ. ມັນກໍໄກກັນຢູ່ໃດ໋ ໄກ. ເຫັນວ່າກໍໄດ້ ບ່ອນຕິ ຢູ່ຄົນລະໝ່ອງຄົນລະບ່ອນເນາະ. ກໍຄ່ອຍແບບນີ້ນະ ເລີຍ. ຄົນລະບ່ອນ ບໍ່ໄດ້ຢ້ານໄປທາງນະ ຢູ່ໂຄກ. ແມ່ຕູ້ກໍນອນຫາກໍເປັນປີແລ້ວ ເຫັນໜ້າເຫັນຕາໝູ່ໝົດລະຢູ່ບ້ານ. ດົນໂພດເນາະ. ດົນໂພດ. ວ່າຍາມມາວ່າ 2-3 ປີແລ້ວຢູ່. ແມ່ນຫຍັງນະ? ອ່ອນມອມໄວ້ນະ ອ່ອນອັນມອມໄວ້ນະ ຈັກໄວ້ຊະ. ແມ່ນຫຍັງ? ແມ່ນຫຍັງ? ເຫຼັກ ເຫຼັກ. ຕາຫາທາງກີ້ໄວ້ນະ. ໄປເຮັດຫຍັງ? ເຮັດມາແລ້ວກໍປະຊິກ່ອນ. ມັນບໍ່ຂຶ້ນ. ໃຜຊິເອົາໄປໃສ? ເຮັດອັນນີ້ ນ້ຳສ້າງ ມີນ້ຳສ້າງມັນເທ. ໃສ່ນ້ຳສ້າງ. ໂອ້ ເອົາກັບເຂົ້າເດີ ສາວຈ້ອຍ ແບ່ງກັນກັບທັງຕູ້ພໍ່ເດີ. ຊື້ມີປານຳແດ່ ມີອັນໝູບານນຳແດ່. ໂດຍ ພໍໄດ້ຕ້ອນບັກຫຳນ້ອຍ. ແຕ່ໄປທາງໃດລະ ບ່າວຂີ້ດື້ເພິ່ນນະ? ໄປຫຼິ້ນແລ້ວບໍ່? ເພິ່ນມີໝູ່ເນາະ. ອັນນີ້ ເວົ້າຢາເມື່ອກີ້ນີ້ ອາໂກ ຮ້ອງເພງມານຳບໍ່? ບໍ່ໜ້າທ້ວງເດ້. ມາແລ້ວ. ສຸກແລ້ວບໍ່ເຂົ້າຢູ່ໃນນານະ? ຍັງຢູ່. ຍັງ ຍັງ. ເອົາ ຢ່າຟ້າວສຸກເດີ ສັນຍາມນີ້ເນາະ. ຍາມນີ້ແດດກໍຊິສຸກ ຝົນບໍ່ໄດ້ເຊົານີ້ ມັນກໍອື. ຜູ້ແດດກໍ ຜູ້ສຸກກໍຍັງບໍ່ທັນກ່ຽວເລີຍ. ບໍ່ສຸກ ມັນສຸກກໍ ກ່ຽວຍັງບໍ່ໄດ້ດອກ. ເປັນກ່ຽວດອກ ມັນຕົກຕະຫຼອດ. ມັນຊິຕົກຢູ່. ແມ່ນ. ຫຼືມັນຊິອອກນອກຢູ່ໄຮ່ນາຫັ້ນແຫຼະ ຄັນວ່າມັນບໍ່ໄດ້ ເນາະ. ມັນໝົດແລ້ວ. ເຂົ້າມາໂຕກໍແຫ້ງດອກ. ໝົດແລ້ວ ມັນໝົດແລ້ວ. ກ່ຽວ 11 ຄ່ອຍ ຄັນວ່າໄດ້ກ່ຽວ. ໃຄຢູ່ ເປັນເຂົ້າກາງບໍ່? ເຂົ້າກາງ. ເຂົ້າກາງເນາະ. ຄັນວ່າສຸກກໍສຸກມາເລີຍເດ້ ກ່ຽວເທື່ອໜຶ່ງໝົດເລີຍ. ຈົບ. ບໍ່ແມ່ນວ່າກ່ຽວຕົວນີ້ແລ້ວຕົວນີ້ ບໍ່ໄດ້ນຳກັນໝົດແລ້ວ. ເຂົ້າພັນດຽວບໍ່? ເອົາຄືຫວຽດນີ້ແຫຼະ ສຽງລາວ ເຮັດຕູ້ນີ້ເນາະ ກ່ຽວກໍກ່ຽວ. ເນາະ. ຄືຫວຽດວະ. ແມ່ນຄວາມ ຄ້າຍໆຢູ່ ວ່າຫວຽດເດ້ບາດນີ້. ຢູ່ໃກ້ຫວຽດ. ຢູ່ໃກ້ຫວຽດກໍໄດ້ ຈັກຄືຫວຽດ ຢູ່ໃກ້ຫວຽດ ວ່າຄືຫວຽດ. ຜູ້ວ່າຫວຽດເດ້ບາດນີ້ ບໍ່ໄດ້ໄປແບກປູນບໍ່? ຍັງບໍ່ໄດ້ໄປນະ ບໍ່ແລ້ວເຮືອນນີ້. ຖ່າຍແລ້ວກ່ອນເນາະ. ແລ້ວກ່ອນຈັ່ງໄປ. ບໍ່ໄດ້ ບໍ່ໄດ້ໄປ ບໍ່ໄດ້ໄລ່ນະລູກເອີຍ ຍັງເປັນໜີ້ເຂົາເດນີ້ ໜີ້ເຂົ້າສານ. ໜີ້ເຂົ້າສານ. ຍັງ 350,000 ຖອກໃນ 300,000 650,000 ໄດ້ໝົດ. ເປັນໜີ້ເຂົ້າສານແບບໃດ ໄປເອົາເຂົ້າເພິ່ນມາກິນກ່ອນຊິບໍ່? ມີເທົ່າໃດກໍຖອກເຂົາກ່ອນ ປານນັ້ນກໍມີກໍຖອກອີກ. ເຈົ້າໄປຢືມເງິນເພິ່ນມາຊື້ເຂົ້າສານຊິບໍ່ ຫຼືວ່າແນວໃດ? ວ່າແບບຢືມເອົາເຂົ້າຫັ້ນ ດາວເອົາ. ໄປລາວເຂົ້າເພິ່ນມາກິນ ແລ້ວກໍຖອກເຄິ່ງໜຶ່ງ ຍັງເຄິ່ງໜຶ່ງ. 650,000 ໄດ້ໃຫ້ເລີຍ 300,000 ນີ້ຍັງ 350,000. ເວົ້າງ່າຍໆນີ້ ທັງແມ່ຕູ້ນີ້ໄປຊື້ເຂົ້າສານແລ້ວມັນເງິນບໍ່ພໍ ແລ້ວໄປລາວເອົາວ່າຊັ້ນຊະ. ເງິນບໍ່ພໍ ແລ້ວກໍຖອກໄດ້ 300,000 ແລ້ວຍັງ 350,000. ຍັງຄ້າງຢູ່ນະຕອນນີ້ບໍ່? ຍັງຄ້າງຢູ່ 300,000. ຍັງເຫຼືອຢູ່ 350,000. ແລ້ວກໍພຸ້ນລະ ແລ້ວເຮືອນນີ້ກໍໃຫ້ພໍ່ຕູ້ໄປຫາແທນເຂົາລະ. ໄປຫາແບກປູນ. ໂດຍ. ຮັບຈ້າງ ໄດ້ເງິນລະມາແທນເພິ່ນ. ໂອ້ຍເນາະ. ແລ້ວເອົາຂອງໝູ່ເລີຍ ຄ້າງໄວ້ໃນຄໍນັ້ນລະ. ແຕ່ດົນລະບໍ່? ຫວ່າງສອງສາມມື້ນີ້. ສອງສາມມື້ນີ້. ຂອບລາວຄູ່ມື້ແລ້ວຍັງບໍ່ມີ. ເອົາເຂົ້າຢູ່ໃສນັ້ນ? ໄປລາວຢູ່ໃສ? ບ້ານນາກອຍໂຄກ. ບ້ານນາກອຍໂຄກ. ລູກຫຼານເອງນີ້ລະ. ໃຄຢູ່ ກໍວ່າຈັ່ງຊັ້ນ ເພິ່ນຍັງໃຫ້ລາວຢູ່. ເຮົາຖອກເຄິ່ງໜຶ່ງໃຫ້ລາວ. ມັນຍັງເຫຼືອກໍ ໃຄຍັງໄດ້ຈຸບເທື່ອໜຶ່ງນະ ຄັນບໍ່ມີ ຖອກຄ່ານຳລາວ. ຈຳເປັນເນາະ. ມັນຈຳເປັນເລີຍ ບໍ່ມີ. ເຮັດຈັ່ງໃດຊັ້ນ? ຈຳເປັນນະ. ແຊບບໍ່ເຮີ້ຍ? ແຊບບໍ່? ເບິ່ງໄດ້ນະ ໄມ້ແທງປາກໄດ້ນັ້ນ ແຫຼມຊ່ຳນັ້ນນະ. ຫັກອອກແດ່. ວ່າແມ່ຫັກໃຫ້ມາ. ເອົາ ແຊບເດ້. ເພິ່ນໄດ້ກິນໝູຫວານເດ້ ບໍ່ເອົາເຂົ້າມາໃຫ້ເພິ່ນແດ່ຈ້ອຍ. ເອົາໃຫ້ເຂົ້າ. ເພື່ອເພິ່ນຢາກ ແບ່ງກັນເດີກັບພໍ່ຕູ້ເດີ. ເອົາເຂົ້າໃຫ້ກິນນຳ ມັນຈັ່ງໄດ້ອັນນັ້ນ. ເດັກນ້ອຍກິນແບບນີ້ຄັກຢູ່ນີ້. ຂ້ອຍ ບໍ່ມັກບໍ່ອາຈານ? ຄືກັນແຫຼະກັບລູກຂ້ອຍກໍໄດ້. ແຕ່ຂະໜົມ. ຂະໜົມ. ຂະໜົມ. ນົມ. ນົມ. ກິນໄປແນວນັ້ນແລ້ວ ເຂົ້ານີ້ບໍ່ປານໃດ. ແມ່ນ ເຂົ້ານີ້ຢ່າເອົາມາໃກ້. ກໍຍັງເວົ້າຢູ່ ຄົນ 4 ປີປາຍກໍເຮັດແຫຍງໆຢູ່ ຄົນບໍ່ອ້ວນເນາະ. 3 ປີກໍແຂງແຮງຢູ່. ໂອ້ຍ ຈັ່ງແມ່ນໄດ້ແນວແມ່ເນາະ ວ່າແມ່ກໍເພິ່ນ ແມ່ເພິ່ນບໍ່ອ້ວນເດ້. ແຕ່ອີກຫົວພີ່ນ້ອງເອີຍ ນ້ອງທີໜຶ່ງ. ມາຢູ່ນຳລູກຂ້ອຍບໍ່? ໄປບໍ່? ໄປບໍ່? ແລ້ວ ກິນຂະໜົມບໍ່? ໄປບໍ່? ໄປບໍ່? ຈັກປີແລ້ວບຸນີ້ ຮະ? ຈັກແລ້ວ ຖາມ ແຕ່ ຮອດແລ້ວບໍ່? 2 2 ປີກວ່າ 2 ປີກວ່າແລ້ວເນາະ. 2 ປີປາຍ. 29 ເມສາ 3 ປີ. 29 ເມສາ ຊິຮອດນີ້. ໂດຍ ເອົາເຂົ້າໃສ່ລູກລະ. ແຊບໆ ໂອ້ຍ ສຸດຍອດ. ຍົກໂປ້ ຍົກໂປ້ໄວ້ ຍົກໂປ້ເບິ່ງ ຍົກໂປ້ເບິ່ງ. ຈຶ່ງແມ່ນຄືເນາະ ຄືແມ່ຄັກຢູ່ດີ. ແຊບບໍ່? ກິນບໍ່ເລືອກ. ສຸດຍອດ ດີແລ້ວ ດີແລ້ວ ກິນເຂົ້າຫຼາຍໆ ໃຫຍ່ໆ ໄວ ໆ. ແມ່ນເລີຍ. ໂອ້ ໜູ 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 ພຸ້ນ ພຸ້ນ ແລ່ນຂຶ້ນເທິງພຸ້ນ. ໂອ້ຍ ເນາະ ເອົາ ຊັ້ນແລ້ວວຽກແລ້ວງານກ່ອນ ແລ້ວຈັ່ງຄ່ອຍໄປຫາເຮັດເນາະ. ໂດຍ ຮັບຈ້າງຮັບວານ ແລ້ວຈັ່ງຄ່ອຍມາໃຊ້ໜີ້ໃຊ້ສິນເພິ່ນເດີ. ບໍ່ຕິແລ້ວພີ່ນ້ອງເອີຍ ຫາເງິນຫາຄຳຊື້ເຂົ້າຊື້ນ້ຳເນາະ ສ້າມເຂົ້າໃໝ່ອອກ. ໂດຍ. ຄັນເຂົ້າໃໝ່ອອກແລ້ວຈະໄຖດອກ ຫາເງິນກໍຍັງບໍ່ໄຄແດ່. ອັນນີ້ກຳລັງຫິວແດ່ ຫາໄດ້ໃສ ເນາະ ໄປຊື້ເຂົ້າ. ໂດຍ. ຫາໄດ້ຊື້ເຂົ້າ. ອັນນີ້ຂະໜາດພໍໄດ້ກິນນຳໝູ່ເລີຍ ມີ 10 20 ມີໃນຖົງ. ປັດໄຈຫຼັກເລີຍແຫຼະ ເລື່ອງເຂົ້າເລື່ອງນ້ຳເນາະ. ຊິໄດ້ຫຼາຍປານໃດຍັງບໍ່ຮູ້ເດ້. ແຕ່ລະປີໄດ້ຈັກຊອບຊັ້ນຕຸ? ແຕ່ລະປີບໍ່ໄດ້ຫຼາຍດອກ ຄືປີກາຍນີ້ເຂົາປັນໃຫ້ແມ່ຫ້າຊອບ. ຫ້າຊອບ ປັດຫ້າຊອບເຂົ້າເປືອກເນາະ ມັນຊິຊ່ຳໃດພີ່ນ້ອງເອີຍ. ເຮົາກິນບໍ່ແມ່ນເຮົາຊິດົມມາ ອີ່ມ ເນາະ. ຄັນບໍ່ອີ່ມກໍບໍ່ ບໍ່ເອົາ ບໍ່ຕິແລ້ວຕົວນີ້. ເອົາ ຊັ້ນໃຫ້ແລ້ວວຽກແລ້ວງານກ່ອນເນາະ. ໂດຍ ຈັ່ງໃດກໍສູ້ໆນີ້ແຫຼະເນາະ. ເບິ່ງພີ່ນ້ອງເອີຍ ໂອ້ ປູນບໍ່ໃນຕີນນັ້ນນະ? ປູນ. ໄປລ້າງອອກເດີ ມັນກັດໄດ້ນະ. ເຮົາຢຽບນ້ຳມັນອັນນີ້ຊື່ກະຍັງເປື່ອຍເບິດຕີນເຮົາ. ໄປຊັ້ນ ດຽວທາງປະຕູລາວຊິອອກໄຮ່ອອກນາພີ່ນ້ອງເອີຍ ຢ້ານມັນຄ່ຳມັນມືດເນາະ. ໂດຍ ດຽວຊິໄດ້ຂໍລ່ຳລາກ່ອນເນາະ. ໂດຍ ໄວ້ມື້ໜ້າເດີ. ດຽວເຂົ້າມາຢ້ຽມໃໝ່ເດີ ຢູ່ດີມີແຮງ. ຢູ່ດີມີແຮງ. ໂດຍ ໄປ ບາດນີ້ສະບາຍດີເດີ. ໂດຍ ສາທຸ ສາທຸ ສາທຸເນາະ. ເພິ່ນເດີ ແບ່ງກັນເດີ ປາເດີ ເຂົ້າແລງເດີ. ແບ່ງກັບຫຼານນັ້ນແຫຼະພີ່ນ້ອງ. ໄປຊັ້ນພີ່ນ້ອງເອີຍ ທາງບ່າວຕູນກໍຈະໄດ້ຂໍລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ຂອບບຸນຂອບຄຸນຫຼາຍໆທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບ ໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ບ່າວຕູນລາແລ້ວພີ່ນ້ອງເອີຍ ເຈີກັນຄລິບໜ້າເດີພີ່ນ້ອງເດີ. ສຳບາຍດີເດີ.